ຖ້າເຮົາສາມາດພັດທະນາດ້ານຈິດວິນຍານໄດ້ດີ, ການພັດທະນາດ້ານອື່ນໆໃນຊີວິດຂອງເຮົາຊິງ່າຍຂຶ້ນຫຼາຍ. ການພັດທະນາດ້ານຈິດວິນຍານມີສີ່ຢ່າງຫຼັກໆເນາະ ຄື ໜຶ່ງ ແມ່ນການລົງເລິກເຂົ້າໄປໃນຕົວເອງ ເພື່ອທຳຄວາມຮູ້ຈັກກັບຕົວຕົນຂອງຕົວເອງທີ່ແທ້ຈິງ. ຮູ້ວ່າເຮົາຢາກໄດ້ຫຍັງ, ເຮົາຢາກເຮັດຫຍັງ, ເຮົາມັກຫຍັງ, ເຮົາບໍ່ມັກຫຍັງ, ໂດຍທີ່ບໍ່ຂຶ້ນກັບປັດໄຈອື່ນໆພາຍນອກ, ບໍ່ຂຶ້ນກັບຄວາມຢ້ານ, ບໍ່ຂຶ້ນກັບເງິນ, ບໍ່ຂຶ້ນກັບຄຳແນະນຳຂອງຄົນອື່ນ ຫຼືວ່າມາດຕະຖານຂອງສັງຄົມທີ່ເຮົາເຫັນ, ແຕ່ຂຶ້ນກັບໂຕເຮົາເອງແທ້ໆ. ອັນທີສອງ ແມ່ນການເຫັນຄຸນຄ່າຂອງຕົວເອງ ໂດຍການເບິ່ງທຸກຢ່າງທີ່ເຮົາເປັນຕາມຄວາມເປັນຈິງ. ທຸກຄົນຊິມີຈຸດເດັ່ນ ແລະ ກໍມີຈຸດດ້ອຍເນາະ. ຈຸດເດັ່ນຂອງເຮົາ, ເຮົາຄວນຈະເຫັນຄ່າຂອງມັນ. ສ່ວນຈຸດດ້ອຍ, ເຮົາສາມາດເລືອກທີ່ຈະຍອມຮັບມັນ ຫຼືວ່າເລືອກທີ່ຈະປ່ຽນແປງ. ແລະ ທຸກໆການປ່ຽນແປງໃນຊີວິດຂອງເຮົາ ແມ່ນເລີ່ມຈາກຄວາມຄິດກ່ອນ, ເຊິ່ງວ່າມັນອາດຈະແມ່ນການເລີ່ມສ້າງຄວາມເຊື່ອໃໝ່ທີ່ເປັນປະໂຫຍດສຳລັບເຮົາ. ສ່ວນອັນທີສາມ ແມ່ນການຮັກຕົວເອງ ໂດຍການສະແດງຄວາມຮັກກັບຕົວເອງຢູ່ເລື້ອຍໆເນາະ, ທັງທາງຄວາມຄິດ, ທັງຄຳເວົ້າ ແລະ ທັງການກະທຳ. ແລະ ແມ່ນການປະຕິບັດຕໍ່ຕົວເອງດ້ວຍຄວາມເຄົາລົບ, ການໃຫ້ອະໄພຕົວເອງ, ການໃຫ້ກຳລັງໃຈຕົວເອງຢູ່ເລື້ອຍໆເນາະ. ສ່ວນອັນທີສີ່ ແມ່ນການຮູ້ທັນອາລົມຕົວເອງ ແລະ ຄວາມສາມາດໃນການຄວບຄຸມຈິດໃຈ ແລະ ກະອາລົມຕົວເອງ. ຖ້າເຮົາພັດທະນາດ້ານນີ້ຂອງເຮົາໄດ້ດີເນາະ, ເຮົາຊິຮູ້ວ່າດ້ານອື່ນໆນີ້ຄວນມີໜ້ອຍມີຫຼາຍສ່ຳໃດ ເພື່ອທີ່ຈະເຮັດໃຫ້ຊີວິດຂອງເຮົາຫັ້ນສົມດຸນສຳລັບເຮົາເອງ. ແລະ ທີ່ສຳຄັນແມ່ນເຮົາຊິບໍ່ຮູ້ສຶກທຸກໃຈ ຖ້າດ້ານໃດດ້ານໜຶ່ງມີໜ້ອຍ. ເຮົາຊິຮູ້ສຶກຕື່ນເຕັ້ນຊ້ຳເນາະ ທີ່ຈະຄ່ອຍໆພັດທະນາ ແລະ ເຫັນວ່າມັນຄ່ອຍໆດີຂຶ້ນ. ແລະ ເປັນຫຍັງການພັດທະນາຈິດວິນຍານຈຶ່ງຄ່ອຍມີຄວາມສຳຄັນຫຼາຍ? ນ້ອຍຢາກອະທິບາຍໃນຈຸດນີ້ໂດຍການຍົກຕົວຢ່າງຜົນປະໂຫຍດທີ່ມີຕໍ່ດ້ານອື່ນໆໃນຊີວິດຂອງເຮົາ ແລະ ຈະແບ່ງອອກເປັນສີ່ຂໍ້ຫຼັກໆເນາະ ຕາມນີ້ ຄື ໜຶ່ງ ຖ້າເຮົາຮູ້ຈັກຕົວເອງດີ ແລະ ເຮົາມີຄວາມເຊື່ອທີ່ເປັນປະໂຫຍດຕໍ່ເຮົາເອງ ໃນດ້ານຄວາມຮັກ, ເຮົາຊິຮູ້ເລືອກຊີວິດຄູ່ທີ່ເຂົ້າກັບເຮົາໄດ້ຫຼາຍທີ່ສຸດ. ເພາະວ່າການມີຊີວິດຄູ່ທີ່ມີຄວາມສຸກ ມັນເລີ່ມຈາກການເລືອກຄົນທີ່ເຂົ້າກັບເຮົາໄດ້ຫຼາຍທີ່ສຸດນີ້ແຫຼະ. ແລະ ໃນດ້ານການເຮັດວຽກເນາະ, ຖ້າເຮົາຮູ້ຈັກໂຕເຮົາເອງດີໆ, ເຮົາຊິຮູ້ວ່າເຮົາມັກເຮັດຫຍັງ ແລະ ເຮົາຊິກ້າເຮັດໃນວຽກທີ່ເຮົາຮັກ. ແລະ ຖ້າຄົນເຮົາໄດ້ເຮັດວຽກທີ່ເຮົາຮັກນະ, ເຮົາຊິມີແຮງບັນດານໃຈອອກມາຈາກທາງໃນ ທີ່ຈະເຮັດໃຫ້ເຮົາເຮັດວຽກນັ້ນຫັ້ນໃຫ້ດີທີ່ສຸດ. ແລະ ເຮົາກໍຍັງຊິສືບຕໍ່ພັດທະນາຕົວເອງ ເຮັດໃຫ້ມັນດີຂຶ້ນໄປເລື້ອຍໆອີກ. ຂໍ້ທີສອງເນາະ, ການຮັກຕົວເອງ ແລະ ກໍເຫັນຄຸນຄ່າໃນຕົວເອງ. ໃນດ້ານສຸຂະພາບ ແລະ ຮ່າງກາຍເນາະ, ເຮົາຊິຍອມຮັບໃນຮູບຮ່າງ ແລະ ກໍນ້ຳໜັກຂອງເຮົາເອງຫຼາຍຂຶ້ນ. ເຮົາຊິຮູ້ວ່າຄຸນຄ່າຂອງເຮົາຫັ້ນບໍ່ຂຶ້ນກັບຮູບລັກພາຍນອກຂອງເຮົາເລີຍ. ຫຼື ຖ້າເຮົາເລືອກທີ່ຈະປ່ຽນແປງຮູບຮ່າງຂອງເຮົາເນາະ, ເຮົາກໍຊິສາມາດເຮັດມັນໄດ້ແບບມີຄວາມສຸກຫຼາຍຂຶ້ນ. ສ່ວນໃນດ້ານຄວາມຮັກ, ຖ້າເຮົາມີຄວາມຮັກໃຫ້ຕົວເອງທີ່ພຽງພໍ, ເຮົາຊິສາມາດໃຫ້ຄວາມຮັກກັບຄົນອື່ນໄດ້ແບບຈິງໃຈ, ໂດຍທີ່ບໍ່ຕ້ອງການຫຍັງຕອບແທນ. ແລະ ເຮົາຊິຮູ້ວ່າເຮົາຊິບໍ່ເຮັດໜ້ອຍໂພດ ຈົນເຮັດໃຫ້ຄົນຮັກຂອງເຮົາຫັ້ນຮູ້ສຶກບໍ່ໝັ້ນໃຈ, ຫຼື ເຮົາຊິບໍ່ເຮັດຫຼາຍໂພດ ຈົນເຮັດໃຫ້ເຮົາຮູ້ສຶກໝົດແຮງ ແລະ ຄິດວ່າເຂົາເຈົ້າບໍ່ໄດ້ຮັກເຮົາຫຼາຍສ່ຳທີ່ເຮົາຮັກເຂົາເຈົ້າ. ເພາະວ່າຄວາມຄິດເຫຼົ່ານັ້ນຫັ້ນ ມັນມີພື້ນຖານມາຈາກການທີ່ເຮົາບໍ່ຮັກຕົວເອງແທ້ໆ. ແລະ ເຮົາຊິຮູ້ຈັກວາງຂອບເຂດ ແລະ ບໍ່ອະນຸຍາດໃຫ້ຄົນອື່ນເຮັດໃນສິ່ງທີ່ບໍ່ເຫັນຄຸນຄ່າໃນໂຕເຮົາ. ຂໍ້ທີສາມ ແມ່ນການຮູ້ທັນອາລົມຕົວເອງ ແລະ ການຮູ້ຈັກຄວບຄຸມຈິດໃຈ ແລະ ກະອາລົມຂອງຕົວເອງ. ມັນຊິຊ່ອຍເຮັດໃຫ້ເຮົາມີຄວາມຄຽດໜ້ອຍລົງ, ເຊິ່ງວ່າໃນດ້ານສຸຂະພາບແລ້ວ ມັນຊິສົ່ງຜົນດີຕໍ່ສຸຂະພາບຂອງເຮົາເນາະ. ສ່ວນຂໍ້ທີສີ່ ຂໍ້ສຸດທ້າຍ ແມ່ນຖ້າເຮົາມີທັດສະນະຄະຕິ ແລະ ກະຄວາມເຊື່ອທີ່ດີກ່ຽວກັບການເງິນ, ມັນຊິຊ່ອຍເຮັດໃຫ້ເຮົາຫາເງິນ ແລະ ກະໃຊ້ເງິນແບບມີຄວາມສຸກຫຼາຍຂຶ້ນ. ເຮົາຊິບໍ່ທຸກໃຈ ບໍ່ວ່າຈຳນວນເງິນເຮົາມີໜ້ອຍ ຫຼື ຫຼາຍສ່ຳໃດ. ເພາະວ່າຖ້າບໍ່ເຂົ້າໃຈໃນດ້ານນີ້ເນາະ, ເຮົາຊິຮູ້ສຶກທຸກໃຈເວລາເງິນເຮົາມີໜ້ອຍ, ເພາະວ່າອຸກໃຈວ່າບໍ່ຮູ້ວ່າຊິໄປຫາຢູ່ໃສ. ຫຼື ຖ້າເຮົາມີຫຼາຍ, ເຮົາກໍຍັງຊິທຸກໃຈ, ຢ້ານວ່າເງິນທີ່ເຮົາມີຫັ້ນມັນຊິໝົດ. ສະນັ້ນ ຕາມປະສົບການຕົວຈິງທີ່ນ້ອຍໄດ້ພັດທະນາຕົວເອງມາໄດ້ຫຼາຍປີ, ນ້ອຍເຫັນວ່າການພັດທະນາດ້ານຈິດວິນຍານນີ້ ມັນເປັນປະໂຫຍດຕໍ່ທຸກໆດ້ານຂອງຊີວິດຂອງເຮົາ. ລານ້ອຍແນະນຳຢາກໃຫ້ທຸກຄົນທີ່ຢາກພັດທະນາຕົວເອງຫັ້ນ ພັດທະນາດ້ານຈິດວິນຍານຂອງເຮົານີ້ໄປພ້ອມໆກັນກັບດ້ານອື່ນນຳຢູ່ສະເໝີເນາະ. ຫວັງວ່າມັນຈະເປັນຂໍ້ຄິດທີ່ເຮົາສາມາດເອົາໄປໝູນໃຊ້ໃຫ້ເກີດປະໂຫຍດໃນຊີວິດຂອງເຮົາໄດ້. ຂໍອວຍພອນໃຫ້ທຸກຄົນມີຄວາມສຸກ.